ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຫຼາກຫຼາຍຂໍ້ມູນຂ່າວສານເຫດການຕ່າງໆ ທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ໄຂເວທີປາໄສສຽງຊານປັກກິ່ງຄັ້ງທີ 12. ໄຂເວທີປາໄສສຽງຊານປັກກິ່ງຄັ້ງທີ 12 ໄດ້ໄຂຂຶ້ນຢູ່ປັກກິ່ງ ປະເທດຈີນ. ທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ເຂົ້າຮ່ວມເວທີປາໄສ. ໃນກອງປະຊຸມໄດ້ມີບົດປາໄສທີ່ສຳຄັນ ໃນວາລະທີໜຶ່ງ ໃນຫົວຂໍ້ ກໍ່ສ້າງລະບົບບໍລິຫານຄວາມໝັ້ນຄົງທົ່ວໂລກໃຫ້ມີຄວາມສະເໝີພາບ ແລະ ສົມເຫດສົມຜົນ. ເວທີປາໄສສຽງຊານປັກກິ່ງຄັ້ງທີ 12 ໄດ້ຈັດຂຶ້ນໃນກັນຍາ 2025 ນີ້ ໂດຍຫົວຂໍ້ຫຼັກ ຮ່ວມແຮງຮ່ວມໃຈຮັກສາຄວາມເປັນລະບຽບຮຽບຮ້ອຍສາກົນ ແລະ ຊຸກຍູ້ການພັດທະນາສັນຕິພາບ. ທ່ານພົນໂທ ຕົງ ຢຽນ ລັດຖະມົນຕີກະຊວງປ້ອງກັນປະເທດຈີນ ໄດ້ກ່າວໄຂເວທີປາໄສໃຫ້ຮູ້ວ່າ ຈີນປາດຖະໜາປະກອບສ່ວນສ້າງອະນາຄົດອັນສົດໃສໃຫ້ແກ່ອາລິຍະທຳຂອງມວນມະນຸດ ໃນສະພາບການມວນມະນຸດພວມກ້າວເຂົ້າສູ່ໃນໄລຍະໃໝ່, ການເຄົາລົບນັບຖືປະຫວັດສາດ ລວມໄປເຖິງອະນາຄົດ, ສັນຕິພາບ ແລະ ພ້ອມກັນພັດທະນາຕາມທ່າອ່ຽງຍຸກສະໄໝ ແມ່ນສິ່ງຈຳເປັນທີ່ສຸດ. ກອງທັບຈີນພ້ອມແລ້ວທີ່ຈະເຈລະຈາຮ່ວມມືກັບທຸກຝ່າຍ ເພື່ອຊອກຫາມາດຕະການແກ້ໄຂໃນໄລຍະຍາວ ເພື່ອສັນຕິພາບ, ຄວາມໝັ້ນຄົງ, ສະຖຽນລະພາບ ແລະ ຄວາມກ້າວໜ້າຂອງພາກພື້ນກໍຄືຂອງໂລກ. ປັດຈຸບັນໂລກຍັງປະເຊີນໜ້າກັບສິ່ງທ້າທາຍຫຼາຍ ເຖິງຄວາມໝັ້ນຄົງທີ່ສັບສົນຫຼາຍດ້ານ. ໃນສະພາບການດັ່ງກ່າວ, ກອງທັບມີຄວາມສຳຄັນໃນການປົກປັກຮັກສາສັນຕິພາບ ແລະ ຄວາມຍຸຕິທຳ. ແລະ ຂ່າວນີ້ມາຕໍ່ກັນທີ່ ມາຕິດຕາມ ຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ໄດ້ເປັນເອກະພາບຮ່ວມມືກັນ ໃນການຮັບມືກັບການປ່ຽນແປງຂອງດິນຟ້າອາກາດ ກ່ຽວກັບການຮັບຮອງເອົາແຜນການກະທຳຮ່ວມໃນ 5 ປີຈະມາເຖິງ. ບັນດາລັດຖະມົນຕີສິ່ງແວດລ້ອມຂອງສາມປະເທດບັນລຸໄດ້ຄວາມເຫັນດີຢູ່ກອງປະຊຸມສາມຝ່າຍທີ່ຈັດຂຶ້ນຢູ່ນະຄອນຢານໄຖ ແຂວງຊານຕົງ ສາທາລະນະລັດປະຊາຊົນຈີນ. ຕາມຖະແຫຼງການແຜນການຮ່ວມໄລຍະ 2026 ຫາ 2030 ຈະສຸມໃສ່ແປດຂົງເຂດບຸລິມະສິດ, ໃນນັ້ນຈະມີການຈຳກັດຂີ້ເຫຍື້ອປລາສຕິກເສດເຫຼືອ. ທ່ານ ຮວງ ລຸນຊິວ ລັດຖະມົນຕີສິ່ງແວດລ້ອມ ແລະ ຊີວະພາບຈີນ ໄດ້ຢັ້ງຢືນຈະຊຸກຍູ້ການຮ່ວມມືສາກົນ ເພື່ອແນໃສ່ຮັບມືກັບບັນດາຜົນກະທົບທີ່ເກີດຈາກການປ່ຽນແປງຂອງດິນຟ້າອາກາດ. ທ່ານ ເຄອີຊິໂຣ ອາຊາໂອ ລັດຖະມົນຕີກະຊວງສິ່ງແວດລ້ອມໃຫ້ຮູ້ວ່າ ຍີ່ປຸ່ນຈະປະກອບສ່ວນເຂົ້າໃນຄວາມພະຍາຍາມລວມໂດຍການສະໜອງຂໍ້ມູນການປ່ອຍອາພິດເຮືອນແກ້ວຢ່າງໂປ່ງໃສ ໂດຍການນຳໃຊ້ເຕັກໂນໂລຊີວັດແທກຜ່ານດາວທຽມ. ສ່ວນລັດຖະມົນຕີກະຊວງສິ່ງແວດລ້ອມ ສາທາລະນະລັດເກົາຫຼີ ທ່ານ ຄິມ ຊຸງຮວນ ກໍເນັ້ນໜັກຄວາມຈຳເປັນທີ່ຈະຕ້ອງຫັນປ່ຽນໄປສູ່ສັງຄົມທີ່ຫຼຸດຜ່ອນການນຳໃຊ້ເຊື້ອໄຟຟອສຊິລລະດັບສູງສຸດ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ. ຕໍ່ໄປເຊີນທ່ານກັບໄປຕິດຕາມຮັບຊົມພາກຂ່າວກັນຕໍ່.